ຢັນຕໍ່ສູ້ ກອບກູ້ອະທິປະໄຕ ເລືອກທະຫານສາບານຕ້ອງປ້ອງກັນຊາດ ຢືນສູ້ອົງອາດ ພິລາດກ້າຫານຊານໄຊ ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ ເພື່ອລາວຄົງໄວ້ ພົ້ນໄພວິສິດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນພະຫັດ ວັນທີ 14 ພຶດສະພາ 2026 ໃນເວລາ 5 ໂມງ ທີ່ສະຫະລັດອາເມລິກາ ຈາກລັດຄາລິຟໍເນຍ. ພີ່ນ້ອງສາມາດຕິດຕາມຕິດຊົມລາຍການຍ້ອນຫຼັງທາງຢູທູບ ພາຍໃຕ້ລາຍການທີວີ ລາວເນັດທີວີ. ຖ້າພວກທ່ານເຂົ້າໄປໃນຢູທູບ ຕີລາວເນັດເຂົ້າໄປ ເປັນພາສາລາວ ຫຼື ເປັນພາສາອັງກິດ ແຕ່ດີທີ່ສຸດເປັນພາສາອັງກິດ ລາວເນັດທີວີ ພວກທ່ານຈະເຫັນຊ່ອງສະຖານີຂອງທະຫານກ້າຂຶ້ນມາ. ເມື່ອທ່ານເຫັນແລ້ວ ທ່ານກໍກົດຊັບສະໄຄຣບ໌ ກົດຊັບສະໄຄຣບ໌ ແລ້ວມັນຈະຂຶ້ນມາເອງໃນຊ່ອງຂອງທ່ານ. ນີ້ວິທີໜຶ່ງທີ່ພວກທ່ານທີ່ຈະສາມາດຕິດຕາມຂ່າວຄາວຈາກສາມເຫຼົ່າທັບທະຫານກ້າ ກ່ຽວກັບປະເດັນການເມືອງລາວຂອງພວກເຮົາ ເພາະທະຫານກ້າຈະອອກມາເວົ້າເລື່ອງການເມືອງຢ່າງດຽວ. ປະເດັນຂອງພວກເຮົາກໍແມ່ນເລື່ອງການທ້ອນໂຮມ ແລະ ແກ້ໄຂບັນຫາເຫດການການເມືອງທີ່ມັນເກີດຂຶ້ນຢູ່ໃນປະເທດລາວ. ໃນໄລຍະອາທິດໜຶ່ງຜ່ານມາທີ່ຂ້າພະເຈົ້າເວົ້າຍ້ອນຫຼັງ, ເປັນຫຍັງຂ້າພະເຈົ້າຈຶ່ງເວົ້າຍ້ອນຫຼັງຂຶ້ນມາ? ເພື່ອຢາກໃຫ້ຄົນລາວນີ້ມີສຳນຶກ, ມີສຳນຶກໃນຄວາມເຈັບປວດ. ໃນເມື່ອກ່ອນເຂົາກໍຂ້າພວກເຮົາຕາຍຫຼາຍແສນໆຄົນ, ຍັງບໍ່ທັນໄດ້ຂຶ້ນສານກັນເທື່ອ. ທະຫານກ້າໄດ້ຮ້ອງຟ້ອງລັດຖະບານ ສປປ ລາວ ຕໍ່ສານ ICC ໃນປະເດັນ ໃນຄະດີເລື່ອງການເມືອງຂ້າລ້າງເຜົ່າພັນ, ໃນຄະດີເລື່ອງການເມືອງສົງຄາມເຢັນ ແລະ ໃນຄະດີຄາດຕະກອນສົງຄາມ. ICC ໄດ້ຮຽກໃຫ້ລັດຖະບານ ສປປ ລາວ ໄປຂຶ້ນສານຕັ້ງແຕ່ປີ 2020 ແລະ ລັດຖະບານລາວຂໍເລື່ອນ ຂໍເວລາເພື່ອພິຈາລະນາເກັບກຳຂໍ້ມູນ 5 ປີເຕັມໆ ຈຶ່ງໃຫ້ເດດລາຍຕໍ່ສານ ICC ບໍ່ໃຫ້ເກີນປີ 2025. ແຕ່ເມື່ອ 2025 ເບິດໄປແລ້ວ, ຈູມມາລີ ຜູ້ທີ່ມີຊື່ໃນຄະດີສານ ICC ແມ່ນຈູມມາລີ ໄຊຍະສອນ ກໍຖືກປະຫານຊີວິດໂດຍສ້າງເຫດການຂຶ້ນມາ ເຮັດໃຫ້ເຮືອລົ້ມ, ຈູມມາລີກໍຕາຍ. ອັນນັ້ນຄືການດັບສູນພະຍານໃນຊັ້ນສານ. ພີ່ນ້ອງກໍເຫັນກັນແລ້ວວ່າ ພວກເຮົາໃນທະຫານກ້ານີ້ ເຮົາຈະເວົ້າເຖິງເຫດການຕ່າງໆ ທີ່ມັນເກີດຂຶ້ນມາຕັ້ງແຕ່ປີ 1973 74 75 ແລ້ວກໍເຖິງປັດຈຸບັນນີ້ ກໍເພື່ອຢາກໃຫ້ຄົນລາວລຸ້ນໃໝ່ຮູ້ຈັກ ແລະ ຢາກໃຫ້ຄົນລາວລຸ້ນເກົ່ານັ້ນມີສຳນຶກ, ສຳນຶກຂອງຄວາມເຈັບປວດ, ເຈັບປວດທີ່ເຂົາເຂັ່ນຂ້າພວກເຮົາຈົນກາຍມາເປັນອົບພະຍົບ. ພວກທ່ານຕ້ອງຄິດໃຫ້ດີວ່າ ພວກທ່ານບໍ່ໄດ້ອອກມາແບບສະບາຍໆ. ທຸກຄົນອອກມາໃນນາມອົບພະຍົບ. ຄັນວ່າອົບພະຍົບນັ້ນ ບໍ່ໄດ້ຂີ່ລົດອອກມາ, ບໍ່ໄດ້ຂີ່ຍົນມາ, ໂອເຄ, ຕ້ອງໄດ້ຫອບລູກຈູງຫຼານ ຂ້າມນ້ຳ ຂ້າມດົງ ຂ້າມປ່າ ຂ້າມຫ້ວຍມາ, ໂອເຄ, ດ້ວຍຄວາມລຳບາກຍາກແຄ້ນ ເພື່ອຫຼົບຫຼີກທະຫານຄອມມິວນິດ. ແຕ່ຫຼາຍໆຄອບຄົວກໍບໍ່ສາມາດຈະຜ່ານລູກປືນຂອງພວກທະຫານຄອມມິວນິດໄດ້, ກໍຖືກຝັງສົບໄວ້ຕາມຊາຍແດນ. ນີ້ຄືຄວາມລຳບາກຂອງພວກເຮົາ ທີ່ພວກເຮົາຈະກາຍມາເປັນອົບພະຍົບ. ພວກທ່ານບໍ່ເຂົ້າໃຈຄຳໝາຍຂອງມັນວ່າອົບພະຍົບຄືຫຍັງ. ພວກທ່ານລືມຄຳວ່າອົບພະຍົບໄປເບິດແລ້ວ. ແຕ່ເປັນຫຍັງ ສປປ ລາວ, ເປັນຫຍັງລັດຖະບານລາວ, ເປັນຫຍັງພັກລັດຈຶ່ງຮ້ອງວ່າລາວອົບພະຍົບເທົ່າທຸກວັນນີ້? ເທົ່າທຸກວັນນີ້ເຂົາຍັງຮ້ອງລາວເຮົາຢູ່ຕ່າງປະເທດວ່າລາວອົບພະຍົບ. ແຕ່ຄຳວ່າອົບພະຍົບນີ້ຄືຄົນບໍ່ມີຖິ່ນຖານ. ເດ້ ອັນນຳເບີໜຶ່ງ ຄືຄົນບໍ່ມີຖິ່ນຖານ. ພວກເຮົານີ້ເປັນເຈົ້າຂອງແຜ່ນດິນລາວມາກ່ອນພວກຄອມມູນິດເປັນຮ້ອຍໆປີ ຈາກສາຍເລືອດ ເປັນເຈົ້າຂອງແຜ່ນດິນ. ພວກຄອມມູນິດຫາກໍມາຍຶດແຜ່ນດິນນີ້ ຍຶດອຳນາດໄດ້ໃນປີ 1975 ແລະ ເຂົາມາຮ້ອງເຮົາວ່າລາວອົບພະຍົບ. ພວກທ່ານບໍ່ເຂົ້າໃຈຄວາມໝາຍວ່າອົບພະຍົບ, ພວກທ່ານເລີຍບໍ່ມີຄວາມສຳນຶກ, ພວກທ່ານເລີຍບໍ່ຈັກຄຽດແຄ້ນ. ຄິດວ່າອົບພະຍົບນີ້ເປັນຂອງທຳມະຊາດ, ເປັນຄຳເວົ້າທຳມະດາ. No, ອົບພະຍົບເປັນຄົນທີ່ບໍ່ມີຖິ່ນຖານເດ້ ເປັນຄົນທີ່ອອກມາແບບຜິດກົດໝາຍເດ້ ເປັນຜູ້ຫຼົບຫຼີກຄະດີການເມືອງເດ້ ເຂົາຮ້ອງວ່າອົບພະຍົບ. ແລະ ພວກລາວແດງນີ້ ພວກຄອມມູນິດ ຫຼື ພັກລັດນີ້ ມັນບໍ່ເຄີຍຢາກຈະປ່ຽນຄຳເວົ້າອົບພະຍົບນີ້, ມັນຍັງຖືວ່າລາວອົບພະຍົບມາຕະຫຼອດ. ແຕ່ຄົນລາວທີ່ມານອກປະເທດເປັນອົບພະຍົບມາຢູ່ປະເທດທີ່ຈະເລີນຫຼາຍປີ, ມີລູກມີຫຼານມີເຫຼັນກັນແລ້ວ ກໍຍັງບໍ່ຈັກຄວາມໝາຍຂອງອົບພະຍົບ. ເມື່ອບໍ່ຮູ້ຈັກຄວາມໝາຍວ່າອົບພະຍົບແລ້ວ ກໍເລີຍຫຼົງໄຫຼໄປນຳຄວາມຕົວະຍົວະຫຼອກລວງຂອງພັກ ແລະ ລັດ ຂອງພັກຄອມມູນິດ. ພັກຄອມມູນິດມັນຈະອອກມາຮຽກຮ້ອງໃຫ້ຄົນລາວອົບພະຍົບນີ້ກັບຄືນໄປຊ່ວຍກັນສ້າງສາພັດທະນາປະເທດຊາດບ້ານເມືອງ. ທຸກວັນນີ້ມັນກໍອອກມາເວົ້າ, ໝໍທອງລຸນມັນກໍອອກມາເວົ້າ, ໝໍສອນໄຊມັນກໍອອກມາເວົ້າ. ມັນບໍ່ໄດ້ອອກມາເວົ້າຊື່ໆອີກ, ມັນບິນມາອາເມລິກາ, ມັນບິນໄປຝຣັ່ງເສດ ໄປໂຄສະນາຊວນເຊື່ອໃຫ້ລາວນອກ, ລາວອົບພະຍົບນີ້ກັບຄືນເມືອສ້າງສາປະເທດ. ລາວອົບພະຍົບກໍຫຼົງໄຫຼ, ຫຼົງໄຫຼກັບຊື່ສຽງ, ຫຼົງໄຫຼກັບຄວາມຫຼອກລວງຍົວະຍົງ ເໝືອນກັບທີ່ເຂົາຍົວະຍົງ ແລະ ຫຼອກລວງຍຶດອຳນາດໃນປີ 1975. ເຂົາກໍໄປຍົວະຍົງເອົາລູກເອົາຫຼານເຮົານີ້ລຸກຂຶ້ນມາ, ເອົານັກຮຽນນັກສຶກສາມາຮ່ວມກັບ 11 ອົງການຕ່າງໆ ເຂົ້າມາໂຄ່ນລົ້ມລັດຖະບານໂຕເອງ, ໄປຍົກສູງພັກຄອມມູນິດ. ເມື່ອຄອມມູນິດມາຍຶດອຳນາດໄດ້ແລ້ວ, ພວກປະທ້ວງ, ພວກ 11 ອົງການທຸກຄົນ ມັນຈັບໄປຂ້າຖິ້ມໝົດ. ເມື່ອວ່າບຸກຄົນທີ່ຢູ່ໃນຂະບວນການປະທ້ວງ, ທີ່ຢູ່ໃນຂະບວນການ 11 ອົງການນີ້ ເຫັນວ່າທ່າບໍ່ດີແລ້ວ, ກໍເລີຍພາກັນໂຕນອອກຈາກປະເທດ, ກາຍເປັນອົບພະຍົບມານຳກັນ. ແມ່ນບໍ່? ນີ້ຄືການຫຼອກລວງຕົ້ມຕົວະຂອງພັກຄອມມູນິດ. ແລ້ວປັດຈຸບັນນີ້ມັນກໍຍັງມາຫຼອກລວງຄົນລາວອົບພະຍົບອີກວ່າ ມັນລືມໝົດແລ້ວເລື່ອງເກົ່າເລື່ອງຫຼັງ, ມັນບໍ່ຖືແລ້ວ. ຖ້າມັນລືມເລື່ອງເກົ່າເລື່ອງຫຼັງແລ້ວ, ມັນກໍຕ້ອງໃຫ້ຊິດທິເຊັນລາວອົບພະຍົບວ່າ ເອີ ດຽວນີ້ພວກທ່ານບໍ່ແມ່ນອົບພະຍົບເດີ, ພວກທ່ານເປັນຄົນລາວ 100%, ພວກທ່ານມີບັດມີເບີ, ມີບັດຊິດທິເຊັນລາວ ຖືກຕ້ອງຕາມກົດໝາຍ, ປະກາດໃຫ້ໂລກຮັບຮູ້, ປະກາດໃຫ້ UN ຮັບຮູ້. ເອົາບັດລາວນີ້ໄປສະເໜີຕໍ່ UN. ບັດລາວຄືຫຍັງ? ຄືພາສປອດ. ພາສປອດນັ້ນ ຖ້າມັນເປັນລາວຊິດທິເຊັນ ມັນຈະບອກວ່າລາວຊິດທິເຊັນ. ເຈົ້າກໍຈະໄປປະເທດໃດກໍໄດ້, ຈະເປັນລາວຊິດທິເຊັນ, ຈະເປັນຄົນສອງຊາດ ຄືລາວກັບອາເມລິກັນ, ລາວຝຣັ່ງ, ລາວການາດາ, ລາວເຢຍລະມະນີ, ລາວແລ້ວແຕ່. ແຕ່ອັນນີ້ເຂົາວ່າມັນລືມ, ອັນນີ້ເຂົາບໍ່ໄດ້ລືມ, ເຂົາບໍ່ໄດ້ລືມວ່າພວກເຮົານີ້ເປັນສັດຕູຂອງເຂົາ, ເຂົາບໍ່ໄດ້ລືມ. ສິ່ງທີ່ຂ້າພະເຈົ້າຢ້ຳເວົ້າຢ້ຳວ່າ ກໍຍ້ອນວ່າຢາກໃຫ້ຄົນລາວຂອງພວກເຮົານີ້ຮູ້ຈັກສຳນຶກວ່າໂຕເອງນັ້ນຄືອົບພະຍົບ, ໂຕເອງນັ້ນຍັງເປັນສັດຕູກັບພັກຄອມມູນິດຢູ່. ປາກມັນເວົ້າຫວານ ແຕ່ໃຈມັນໂຫດ. ຄອມມູນິດນີ້ ປາກມັນນີ້ເວົ້ານີ້ຫວານນ້ຳອ້ອຍນ້ຳຕານຍັງບໍ່ທັນ, ແຕ່ໃຈມັນໂຫດ. ມັນບໍ່ໄດ້ຖືວ່າເຈົ້າເປັນຄົນລາວ. ມັນມີໂອກາດມັນກໍຂ້າຖິ້ມ. ມັນບໍ່ໄດ້ວ່າເອົາປືນມາຍິງໜ້າຜາກເຈົ້າຄືເໝືອນແຕ່ກ່ອນ. ມັນບໍ່ໄດ້ມັດສາມຍ່ານໄປຂ້າຖິ້ມເໝືອນແຕ່ກ່ອນ. ມັນໃຊ້ອຸດົມການໃໝ່ ກໍໃຊ້ລູກໃຊ້ຫຼານເຈົ້າຂ້າເຈົ້າເອງ, ໃຊ້ຄົນໃກ້ຊິດຂອງເຈົ້າຂ້າເຈົ້າເອງ. ນັ້ນຄືວິທີການຂ້າແບບໃໝ່ຂອງພັກ ແລະ ລັດ. ແລ້ວເຮົາຢ່າໄປຫຼົງເຊື່ອມັນ. ຄັນຖ້າພວກທ່ານຄິດໄດ້ ສຳນຶກໄດ້ ກໍພວກທ່ານກໍເຂົ້າຮ່ວມຂະບວນການຕໍ່ຕ້ານລັດທິຄອມມູນິດ. ວກທ່ານຈະເຂົ້າຂະບວນການໃດທີ່ພວກທ່ານເຊື່ອຖືກໍເຂົ້າໄດ້. ຖ້າພວກທ່ານເຊື່ອໝັ້ນນຳທະຫານກ້າ, ພວກທ່ານກໍເຂົ້າມາເປັນສະມາຊິກທະຫານກ້າ ຫຼື ເຂົ້າມາຊັບພອດສາມເຫຼົ່າທັບທະຫານກ້າ, ໃຫ້ຄວາມອົບອຸ່ນ, ໄປໃສມາໃສກໍໃຫ້ມີການຕ້ອນຮັບ, ເບິ່ງກັນ, ດູແລກັນ, ອັນນັ້ນເຂົາວ່າຊັບພອດ. ລາວຂອງພວກເຮົານີ້ ອີກບໍ່ເກີນ 30 ປີ, ຖ້າຫາກບໍ່ມີການປ່ຽນແປງໃນໄລຍະ 30 ປີ, ຖ້າປະເທດລາວຍັງເປັນຄອມມູນິດເໝືອນເດີມ, ລາວຈະກາຍເປັນປະເທດຫວຽດນາມ automatically ໂດຍບໍ່ຈຳເປັນຈະຕ້ອງຍຶດສົງຄາມ, ຍຶດອຳນາດ ຫຼື ບໍ່ຈຳເປັນຈະຕ້ອງປະກາດໃຫ້ໂລກຮັບຮູ້, ເພາະຄົນລຸ້ນເກົ່າຕາຍເບິດແລ້ວ, ບໍ່ມີໃຜອອກມາທວງ. ດຽວນີ້ມັນຄານຳຄົນລາວອົບພະຍົບພາກໜຶ່ງສ່ວນໜຶ່ງທີ່ຍັງບໍ່ຍອມກັບພວກພັກຄອມມູນິດ, ເພາະວ່າເຮົາກໍເຫັນຢູ່ປັດຈຸບັນນີ້. ດຽວນີ້ອຸບັດຕິເຫດເກີດຂຶ້ນເກືອບທຸກວັນໃນປະເທດລາວ. ອຸບັດຕິເຫດເຂື່ອນຖະຫຼົ່ມ, ອຸບັດຕິເຫດດິນຖະຫຼົ່ມທັບຄົນຕາຍມາກມາຍ, ດິນເຈື່ອນທັບຄົນຕາຍມາກມາຍ ໂດຍບໍ່ມີການຮັບຜິດຊອບຈາກພັກ ແລະ ລັດ, ບໍ່ມີການດູແລ ຫຼື ບໍ່ມີການໃຫ້ຄວາມເປັນທຳຕໍ່ພັກ ແລະ ລັດ. ພວກທ່ານກໍເຫັນນຳກັນ, ບໍ່ແມ່ນຂ້າພະເຈົ້າເປັນຜູ້ເວົ້າຄົນດຽວ, ພວກທ່ານກໍເຫັນ, ທຸກຄົນເຫັນເຫດການທີ່ມັນເກີດຂຶ້ນໃນປະເທດລາວ. ແຕ່ພວກນັ້ນເຂົາບໍ່ມີປັນຍາ, ເຂົາບໍ່ມີປັນຍາຈະລຸກຂຶ້ນມາຕໍ່ຕ້ານ, ຕໍ່ວ່າ, ຕໍ່ຂານ ຫຼື ຮຽກຮ້ອງຄວາມເປັນທຳຈາກພັກລັດ. ເຂົາບໍ່ມີຄວາມສາມາດ, ເພາະຜູ້ໃດອອກມາ, ຜູ້ນັ້ນຖືກຈັບ, ຜູ້ນັ້ນຖືກຂ້າ, ຜູ້ນັ້ນຖືກກຸມ, ຜູ້ນັ້ນຖືກທໍລະມານ. ແລະ ມີແຕ່ລາວອົບພະຍົບເທົ່ານັ້ນທີ່ສາມາດເຮັດໄດ້, ທຳໄດ້, ເວົ້າໄດ້, ແມ່ນລາວຕ່າງແດນ. ເມື່ອລາວຕ່າງແດນບໍ່ໃຫ້ຄວາມສາມັກຄີ, ພະລັງມັນກໍໜ້ອຍລົງ, ສຽງມັນກໍໜ້ອຍລົງ, ຕ່ຳລົງ. ການຕໍ່ສູ້ມັນກໍຈະຕ້ອງຍືດເຍື້ອ, ເພາະພະລັງບໍ່ພໍ, ສຳນຽງບໍ່ພໍ. ແມ່ນປັດຈຸບັນນີ້ ຜູ້ນຳຂອງແຕ່ລະພັກການເມືອງຢູ່ຕ່າງປະເທດ ຍັງບໍ່ມີເຄຣດິດ, ບໍ່ມີເຄຣດິດແຂງແກ່ນເໝືອນກັບລັດຖະບານ ສປປ ລາວ. ລັດຖະບານ ສປປ ລາວ ມັນມີເຄຣດິດໃນການເປີດປະຕູຕ້ອນຮັບລາວອົບພະຍົບກັບຄືນປະເທດ, ໄປເປັນຂີ້ຂ້າເຂົາ, ໄປຮັບໃຊ້ເຂົາ. ແຕ່ຄົນລາວອົບພະຍົບບໍ່ໄດ້ຄິດເຖິງຂໍ້ນັ້ນ, ຄິດເຖິງແຕ່ວ່າ ໂອ້ ໄດ້ເມືອແລ້ວກໍດີໃຈ, ໄດ້ເຫັນບ້ານເກີດເມືອງນອນແລ້ວກໍດີໃຈ, ໄດ້ໄປຈ່າຍເງິນຕາມລຳພັງ, ຕາມໃຈຊອບ ແລ້ວກໍດີໃຈ, ແລ້ວກໍກັບມາຂູດເກືອກິນຄືເກົ່າ. ພີ່ນ້ອງຢ່າຄິດວ່າອົບພະຍົບທຸກຄົນຈະມີເງິນເໝືອນກັນໝົດ, ເໝືອນກັນໝົດທຸກຄົນ, ບໍ່ມີ. ມັນບໍ່ໄດ້ມີຄືພວກທ່ານຄິດວ່າ ອົບພະຍົບລາວໄປຢູ່ນອກຕ່າງປະເທດນີ້ຈະມີເງິນທຸກຄົນ. ບໍ່ມີໝົດທຸກຄົນ. ເປັນຫຍັງບໍ່ມີ? ເພາະເງິນນັ້ນໄດ້ມາແລ້ວບໍ່ຈັກທ້ອນໂຮມ, ບໍ່ຈັກທ້ອນໂຮມ, ແຕ່ບໍ່ຈັກຮັກສາ, ເອົາໄປຈ່າຍຟຸມເຟືອຍ. ດຽວນີ້ແມ່ນເອົາໄປຈ່າຍປະເທດລາວ, ຫາມາກໍທ້ອນ ທ້ອນ ທ້ອນ ທ້ອນ, ປະຈຳປີ ປີໜຶ່ງທ້ອນໄດ້ 9000 10000, ທ້ອນໄດ້ແລ້ວກໍຫອບເມືອປະເທດລາວ, ໄປຈ່າຍຢູ່ປະເທດລາວ, ຈ່າຍເບິດແລ້ວກັບມາມືເປົ່າ, ກັບມາທ້ອນໃໝ່, ກໍໄປເຮັດການທ້ອນໃໝ່, ຜູ້ເຮັດສວນກໍໄປເຮັດສວນທ້ອນໃໝ່, ໝົດປີໝົດເງິນ, ໝົດປີໝົດເງິນ. ນັ້ນຄືການຍົວະຍົງຂອງພັກຄອມມູນິດທີ່ເຂົາຕ້ອງການເງິນໂດລາເຂົ້າໄປໃນປະເທດ, ເພາະປະເທດລາວບໍ່ມີການຄ້າ, ບໍ່ມີເສດຖະກິດ, ຕ້ອງການແຕ່ເງິນໂດລາຈາກລາວນອກເຂົ້າໄປ. ຢ່າລືມວ່າລາວນອກເຂົ້າໄປໃນປະເທດນີ້ ເດືອນໜຶ່ງນະ ຫຼາຍລ້ານໂດລາ, ເງິນໂດລາເດ້ນີ້. ເມື່ອຈະເຂົ້າໄປໃນປະເທດແລ້ວ ຈະຕ້ອງປ່ຽນໂດລາເປັນເງິນກີບ, ຈະເອົາເຈ້ຍມາໃຊ້. ຈະມີ 10,000 ໂດລາ ເຈົ້າກໍໄປປ່ຽນໝົດ 10,000 ໂດລາ ເຈົ້າກໍເອົາເງິນກີບມາໃຊ້. ເງິນກີບເປັນເຈ້ຍ ບໍ່ມີຄວາມໝາຍ ບໍ່ມີລາຄາ. ບາດເຈົ້າກັບມາປະເທດ ເຈົ້າກໍເອົາມາບໍ່ໄດ້ ເງິນກີບກໍຕ້ອງຖິ້ມເບິດ. ເງິນໂດລາໄປຢູ່ໃສ? ເງິນໂດລາເຂົ້າທະນາຄານ ທະນາຄານເອົາໄປໃສ? ກໍເປັນຂອງພັກລັດ. ມັນງ່າຍສະເພາະພວກພັກລັດ ພວກຄອມມູນິດ ມັນຫາເງິນມັນງ່າຍ ເພາະມັນມີເຄຣດິດ. ລາວອົບພະຍົບເຮົາ ອົງການຕ່າງໆ ເວົ້າເອົາຕົວຢ່າງ ສາມເຫຼົ່າທະຫານກ້າ ເຄຣດິດເຮົາມີພໍບໍ່ ທີ່ຈະໃຫ້ຄົນລາວໃນຕ່າງປະເທດນີ້ເພິ່ງພາໄດ້? No ເຮົາບໍ່ມີເຄຣດິດຊິໃຫ້ຄົນລາວມາເພິ່ງພາໄດ້. ເຮົາບໍ່ມີເງິນຈະໄປອອກໃຫ້ໃຜ ອອກເງິນເດືອນໃຫ້ໃຜ ອອກລາຍວັນໃຫ້ໃຜ. ທຸກຄົນກໍທຳມາຫາກິນ ລ້ຽງຄອບຄົວ ແຕ່ຫົວໃຈມັນຮັກຊາດ ມັນຕ້ອງອອກມາສູ້ຊົນເພື່ອຊາດ. ພີ່ນ້ອງ, ຫົວໃຈຂອງຄົນຜູ້ໜຶ່ງທີ່ວ່າມີຄວາມຜູກພັນກັບແຜ່ນດິນ, ມີຄວາມຜູກພັນກັບປະເທດຊາດບ້ານເມືອງ ທີ່ເຫັນພວກຄອມມູນິດທຳລາຍຢູ່ໃນປັດຈຸບັນນີ້. ເຂົາທຳລາຍປະເທດ, ເຂົາຂາຍປະເທດມາ 50 ປີແລ້ວ. ຊັບສິນເງິນຄຳຂອງປະເທດຊາດບ້ານເມືອງ, ຊັບພະຍາກອນຂອງແຜ່ນດິນຕ່າງໆ ມັນລ່ອນໝົດແຫຼະ, ມັນລ່ອນໝົດ. ລັດຖະບານຍັງອອກມາຈົ່ມວ່າທຸກໆ, ລັດຖະບານຍັງຈົ່ມວ່າບໍ່ມີເງິນໃຫ້ເງິນເດືອນຂ້າລາຊະການ, ທະຫານ, ຕຳຫຼວດ ບໍ່ມີເງິນໃຫ້ ເພາະບໍ່ມີລາຍໄດ້. ບັດເງິນທີ່ຂາຍບໍ່ຄຳ, ຂາຍບໍ່ເງິນ, ຂາຍຕົ້ນໄມ້, ຂາຍທຸກຢ່າງຂອງປະເທດລາວນັ້ນ ແມ່ນໃຜເອົາໄປ? ໃຜເອົາໄປ? ໃຜເປັນຜູ້ຂາຍ? ນີ້ຄືຄຳຖາມ. ຂ້າພະເຈົ້າບໍ່ຈຳເປັນຈະບອກພວກທ່ານ, ພວກທ່ານກໍຕ້ອງຮູ້. ເມື່ອລັດຖະບານຂາຍແລ້ວ, ພວກລັດຖະບານວ່າບໍ່ມີເງິນ, ເງິນມັນໄປໃສ? ແລະ ເງິນໄດ້ຮັບການຊ່ວຍເຫຼືອຈາກຕ່າງປະເທດຫຼາຍຮ້ອຍລ້ານ, ຮ້ອຍລ້ານແຕ່ລະປີລະປີນັ້ນ ມັນໄປໃສ? ໄປຢາຍປະຊາຊົນລາວເບິດປະເທດນັ້ນ ກໍເຫຼືອກິນແລ້ວ. ຖ້າລັດຖະບານບໍ່ສໍ້ໂກງ, ລັດຖະບານບໍ່ເອົາເງິນໄປໃຫ້ຫວຽດນາມ, ເພາະປະເທດລາວເປັນປະເທດຫວຽດນາມ, ລາວຕ້ອງເສຍສ່ວຍໃຫ້ຫວຽດນາມ. ຂ້າພະເຈົ້າເວົ້າເບາະຍ້ອນຫຼັງມາຫຼາຍຄັ້ງໃຫ້ພວກທ່ານເຂົ້າໃຈເລື່ອງການເສຍສ່ວຍ. ດຽວນີ້ຊ່ອງປະເທດໄທນີ້ ເຂົາເຈົ້າກໍເວົ້າຢ້ຳໆຂຶ້ນມາອີກນີ້ ໃນໄລຍະ 2 ທິດມານີ້ ທີ່ຂ້າພະເຈົ້າເວົ້າຍ້ອນຄືນຫຼັງ ກ່ຽວກັບສະຫຍາມນີ້ ຄົນໄທເຂົາເອງອອກມາເວົ້າເອງ, ເຮົາບໍ່ໄດ້ເວົ້າ. ເຫັນບໍ່? ກໍຍ້ອນວ່າຂ້າພະເຈົ້ານີ້ເວົ້າຍ້ອນຄືນຫຼັງໄປ 500-600 ປີຄືນຫຼັງນະ. ລາວເຮົາຍັງມີແຜ່ນດິນໃຫຍ່ ປະເທດລ້ານຊ້າງ ເປັນອານາຈັກລ້ານຊ້າງ, ແຕ່ທາງພາກຕາເວັນຕົກຖືກສະຫຍາມຍຶດໄປສາມສ່ວນສີ່ຂອງແຜ່ນດິນ. ພວກທ່ານວ່າມັນໜ້ອຍວ່າສາມສ່ວນສີ່? ເຮົາຍັງເຫຼືອສ່ວນດຽວ, ຍັງເຫຼືອສ່ວນດຽວ. ເຫັນບໍ່? ປະຊາຊົນໄທນັ້ນ 75% ນັ້ນແມ່ນຄົນລາວ ທີ່ເຄີຍຢູ່ກັບແຜ່ນດິນນັ້ນມາກ່ອນ. ເມື່ອເຂົາປັນເຂດແດນຮຽບຮ້ອຍແລ້ວ, ພວກນັ້ນກໍກາຍເປັນຄົນໄທ. ອັນນີ້ຂ້າພະເຈົ້າບໍ່ໄດ້ໂຈມຕີສະຫຍາມ, ບໍ່ໄດ້ໂຈມຕີປະເທດໄທ. ອັນນີ້ເວົ້າປະຫວັດສາດ, ເລົ່າປະຫວັດສາດຂຶ້ນມາ ເພື່ອໃຫ້ຄົນໃນປັດຈຸບັນນີ້ທີ່ໄດ້ຮັບເອກະລາດ, ທີ່ລາວເຮົາໄດ້ຮັບເອກະລາດໃນປີ 1953 ນັ້ນ ໃຫ້ຮູ້ເຖິງຄວາມເປັນຊາດ, ໃຫ້ຮູ້ເຖິງຄວາມເປັນໂຕເອງ ວ່າລາວມີເອກະລາດແລ້ວໃນປີ 1953, 54 ນີ້ມີການເຊັນເປັນທາງການ ຢູ່ຫ້ອງການເຈນີວາ ວ່າລາວໄດ້ຮັບເອກະລາດ, ປົດແອກຈາກຄວາມເປັນທາດຂອງຝຣັ່ງ, ປົດແອກຈາກຄວາມເປັນທາດຂອງສະຫຍາມ, ປົດແອກຈາກຄວາມເປັນທາດຂອງຈີນ, ປົດແອກຈາກຄວາມເປັນທາດຂອງຫວຽດນາມ. ພີ່ນ້ອງ, ລາວໄດ້ຮັບເອກະລາດ ມີຊື່ວ່າລາວ, ໂຣຢາລາວ, ແຕ່ຍັງບໍ່ສິ້ນສຸດເທົ່ານັ້ນ. ຫວຽດນາມຍັງບໍ່ພໍໃຈ, ຍັງບໍ່ພໍໃຈກັບລາວ, ເພາະລາວ ຫວຽດນາມແອບອ້າງວ່າເປັນແຜ່ນດິນຂອງຫວຽດນາມມາກ່ອນ ຮອດສາຍແມ່ນ້ຳຂອງ ເຄີຍເປັນດິນຂອງຫວຽດນາມມາກ່ອນ ແຕ່ຝຣັ່ງມາແບ່ງເຂດໃຫ້ ແບ່ງເຂດໃຫ້ ໃຫ້ລາວເຮົາຢູ່ສ່ຳນີ້. ແຕ່ໃນເມື່ອວ່າລາວເຮົາໄດ້ຮັບເອກະລາດ ມີເຂດແດນຂອງຕົນເອງແລ້ວ ເປັນຫຍັງຈຶ່ງຮັກສາບໍ່ໄດ້? ເປັນຫຍັງຈຶ່ງຮັກສາບໍ່ໄດ້? ຂ້າພະເຈົ້າຈະບໍ່ເວົ້າຄືນໄປເຖິງບົດບັນຫາຂອງມັນ ເພາະຂ້າພະເຈົ້າເວົ້າມາຫຼາຍຄັ້ງແລ້ວ. ແຕ່ໃນຂັ້ນຕໍ່ໄປ ຖ້າຫາກວ່າເຮົາທຳສຳເລັດ ຖ້າວ່າເຮົາທຳສຳເລັດ ຖ້າເຮົາສາມາດຍຶດອຳນາດຄືນມາ ຈະຊ້າຫຼືນານກໍຕາມ ຖ້າເຮົາຍຶດອຳນາດຄືນມາໄດ້ ປະເທດລາວຈະໝັ້ນຄົງ ປະເທດລາວຈະຢູ່ກັນດ້ວຍສັນຕິສຸກເໝືອນເດີມ ປະເທດລາວຈະບໍ່ມີເກັບພາສີຈາກປະຊາຊົນ ພໍ່ໄຮ່ພໍ່ນາ ຊາວໄຮ່ຊາວນາ ຊາວສວນ ກຳມະກອນຊັ້ນຕ່ຳ ເຮົາຈະບໍ່ເກັບພາສີ ຢູ່ຟຣີກິນຟຣີ ຂຶ້ນກັບ income. ແຕ່ມັນມີ low class, middle class, ມີ high class. ເຮົາຈະເກັບພາສີແຕ່ middle class ຂຶ້ນໄປ. Low class ນີ້ຄົນພື້ນຖານບໍ່ໄດ້ເສຍພາສີ. ປະຊາຊົນເຮັດນາ ໄດ້ເຂົ້າຂຶ້ນເລົ້າ ໂອເຄ ບໍ່ໄດ້ເສຍພາສີ. ປະຊາຊົນລ້ຽງຄວາຍ ລ້ຽງງົວເປັນຮ້ອຍ ສອງສາມຮ້ອຍ ບໍ່ໄດ້ເສຍພາສີ. ນັ້ນຄືຄົນພື້ນຖານ. ແຕ່ຖ້າເຈົ້າເອົາງົວໄປຂາຍຢູ່ຕະຫຼາດ ເຈົ້າໄດ້ເສຍພາສີ. ຖ້າເຈົ້າເອົາຄວາຍໄປຂາຍຢູ່ຕະຫຼາດ ເຈົ້າໄດ້ເສຍພາສີ ເພາະນັ້ນຄື income ຂອງເຈົ້າ. ແຕ່ຖ້າເຈົ້າລ້ຽງໄວ້ໃນຄອບຄົວເຈົ້າເປັນຮ້ອຍໂຕ ພັນໂຕ ເຈົ້າກໍບໍ່ໄດ້ເສຍພາສີ ເພາະມັນເປັນສິດທິຂອງເຈົ້າ. ປະຊາຊົນໄປຂາຍຜັກຂາຍຫຍ້ານຳຕະຫຼາດ ບໍ່ໄດ້ເສຍພາສີ. Income ບໍ່ເກີນກວ່າ ມັນມີກຳນົດໃຫ້. ຄັນສົມທຽບວ່າຢູ່ອາເມລິກາ ຖ້າເຈົ້າ income ເຈົ້າ ລາຍໄດ້ເຈົ້າ ປີໜຶ່ງບໍ່ເກີນ 30,000 ໂດລາ ເຈົ້າບໍ່ໄດ້ເສຍພາສີ. ນີ້ຄືໂຄງການຂອງລັດຖະບານໃໝ່ທີ່ຈະເຂົ້າໄປໃນປະເທດລາວໃນອະນາຄົດ ກໍຄືລັດຖະບານລາຊະອານາຈັກລາວ. ລັດຖະບານລາຊະອານາຈັກລາວຢູ່ໃສໃນປັດຈຸບັນນີ້? ລັດຖະບານລາຊະອານາຈັກລາວກໍຢູ່ນຳທະຫານກ້ານີ້ແຫຼະ. ທະຫານກ້ານີ້ແຫຼະຄືລັດຖະບານລາຊະອານາຈັກລາວ. ແຕ່ເປັນຫຍັງຈຶ່ງໃສ່ຊື່ວ່າ Free Lao Government? ໃສ່ຊື່ຕາມອົງການ ຕາມອົງການ ເພື່ອໃຫ້ມັນຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາ ເພື່ອໃຫ້ມັນແຈ້ງຂາວວ່າ Free Lao Government ນີ້ຄວາມໝາຍມັນຈັ່ງໃດ? ຄວາມໝາຍມັນຄືລັດຖະບານລາວພັດຖິ່ນ. ຄັນລັດຖະບານລາວພັດຖິ່ນນະມາຈາກໃສ? ລັດຖະບານລາວພັດຖິ່ນກໍມາຈາກໂລຍານລາວ ກໍມາຈາກລາຊະອານາຈັກລາວ. ນີ້ຄືການຕໍ່ກອນໃນຄວາມເວົ້າ ຄວາມໝາຍຂອງມັນ ເພື່ອບໍ່ໃຫ້ມັນຢ້ຳກັບຄົນອື່ນ. ແຕ່ລັດຖະບານລາຊະອານາຈັກລາວຍັງບໍ່ທັນຕາຍ, ລັດຖະບານລາຊະອານາຈັກລາວຍັງບໍ່ທັນໄດ້ຫາຍຕົວໄປ. ລັດຖະບານລາວ ລັດຖະບານລາຊະອານາຈັກລາວກຳລັງຈະກັບຄືນມາ, ກຳລັງຈະກັບຄືນມາຫາພໍ່ແມ່ພີ່ນ້ອງປະຊາຊົນຄົນລາວ ຢູ່ໃນ ແລະ ນອກປະເທດ. ພີ່ນ້ອງ, ພວກທ່ານຕ້ອງລໍຄວາມຫວັງ, ສ້າງຄວາມຫວັງໄປພ້ອມໆກັບທະຫານກ້າ, ເພາະທະຫານກ້າຈະເຮັດຫຍັງອອກໄປນີ້ ລ້ວນແລ້ວແຕ່ຢູ່ໃນແຜນການທັງໝົດ. ເຂົາຮ້ອງວ່າມີ plan out ວາງແຜນໄວ້ເບິດ. ບໍ່ແມ່ນວ່າຈະຈັບຫົວໃສ່ຫາງ ຈັບຫາງໃສ່ຫົວ ຈັບຫົວໃສ່ຫາງ ຈັບຫາງໃສ່ຫົວ ບໍ່. ເຮົາເຮັດເປັນຂັ້ນເປັນຕອນ ເປັນ step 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 ໄປ. ອີກຊ້າບໍ່ນານ ພວກທ່ານຈະເຫັນການນຳພາຂອງລັດຖະບານລາຊະອານາຈັກລາວ ແບບເປັນໂຕໂລດລະ ແບບບໍ່ມີປິດມີບັງກັນໂລດ. ຂ້າພະເຈົ້າໝັ້ນໃຈວ່າ ຄົນລາວທຸກຄົນລໍຄອຍ, ລໍຄອຍການກັບມາຂອງລັດຖະບານລາຊະອານາຈັກລາວ. ລໍແລ້ວລໍເກີ້ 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 ລໍມາຮອດ 50 ປີກໍຍັງເກີ້ຢູ່. ອັນນີ້ເຮົາບໍ່ໄດ້ຕ້ອງຕິຜູ້ໃດຜູ້ໜຶ່ງ ເຮົາຕ້ອງຕິສະພາບການຂອງມັນ. ແຕ່ດຽວນີ້ທະຫານກ້າກຳລັງຈະເອົາລັດຖະບານລາຊະອານາຈັກລາວນີ້ກັບຄືນມາສູ່ພໍ່ແມ່ພີ່ນ້ອງປະຊາຊົນ, ເອົາລັດຖະບານລາຊະອານາຈັກລາວນີ້ກັບຄືນມາພັດທະນາປະເທດຊາດບ້ານເມືອງ. ແຕ່ກ່ອນເຮົາຈະໄປເຖິງຂັ້ນນັ້ນ, ສປປ ລາວ ມັນຊິເປີດປະຕູໃຫ້ເຮົາບໍ່? ນີ້ຄືບັນຫາ. ມັນຕ້ອງມີການໂຕ້ຖຽງກັນແນ່ນອນ. ມັນຕ້ອງມີການໂຕ້ຖຽງກັນເມື່ອເວລາມັນເກີດຂຶ້ນມາ. ທຸກຄົນຈະເຫັນດ້ວຍຕົນເອງເມື່ອເວລາມັນເກີດ. ເພາະທະຫານກ້າບໍ່ໄດ້ມາເວົ້າລອຍໆ, ເຮົາເວົ້າເພື່ອລໍເຫດການ, ເຮົາເວົ້າເພື່ອລໍສະຖານະການ, ເຮົາເວົ້າເພື່ອປັບປຸງສະຖານະການໃຫ້ມັນໄປເປັນຕາມແຜນ. ເຮົາຈຶ່ງຮຽກຮ້ອງເຖິງຄົນທຸກຄົນທຸກທ່ານຢູ່ຂ້າງນອກນະ ເຂົ້າມາຮ່ວມໃນຂະບວນການ, ເຂົ້າມາຮ່ວມໃນຂະບວນການຂອງລັດຖະບານ Free Lao Government ນີ້ ເພື່ອເຮົາຈະໄດ້ປັບປຸງ ແລະ ແກ້ໄຂໂຄງຮ່າງການປົກຄອງຂອງລັດຖະບານລາຊະອານາຈັກລາວ ໃຫ້ມັນ ຮ້ອງ fulfill ໃຫ້ມັນສຳເລັດຮູບ ໃຫ້ມັນສຳເລັດຮູບ. ເພາະບໍ່ຊ້າຫຼືບໍ່ນານ ເຮົາຈະໄດ້ທວງຖາມຈາກອົງການສະຫະປະຊາຊາດອີກ. ໂຄງການຂອງລັດຖະບານ Free Lao Government ເປັນໂຄງການໜຶ່ງທີ່ພວກເຮົາໄດ້ສະເໜີຕໍ່ອົງການ UN ໃຫ້ຮັບຊາບວ່າ Free Lao Government ເປັນອົງການການເມືອງທີ່ຕ້ອງການຢາກຄືຮື້ຟື້ນສົນທິສັນຍາວຽງຈັນ 1973 ຂອງຄວາມເປັນລາວ. ຂ້າພະເຈົ້າກໍໄດ້ຂຽນຄຳຮ້ອງສະເໜີໄປຫຼາຍຢ່າງ, ສະເໜີໄປຫຼາຍຢ່າງ, ແຕ່ຢ່າງໜຶ່ງຫາກໍໄດ້ຂ່າວມາ, ພວກທ່ານກໍໄດ້ຂ່າວເໝືອນກັນ. ຂ້າພະເຈົ້າເອົາມາອ່ານໃຫ້ພວກທ່ານຟັງແລ້ວ, ຈົດໝາຍທີ່ຂ້າພະເຈົ້າຂຽນໄປສະບັບສຸດທ້າຍ 6 ເດືອນຄືນຫຼັງຜ່ານມາ, ແລັບທັອບຂ້າພະເຈົ້າບໍ່ໄດ້ເປີດ. ໂອເຄ ຂ້າພະເຈົ້າບອກວ່າ ຖ້າລັດຖະບານລາຊະອານາຈັກລາວນີ້ນະ ຖ້າລັດຖະບານສະຫະລັດອາເມລິການີ້ ຫາກໃຫ້ການຊ່ວຍເຫຼືອໃນການເຈລະຈາລະຫວ່າງລາວໃນກັບລາວນອກ, ລະຫວ່າງລາວລາຊະອານາຈັກລາວກັບລາວພັກຄອມມູນິດນີ້ນະ ໃຫ້ມາຮື້ຟື້ນສົນທິສັນຍາລາວລວມລາວອີກຄັ້ງໃໝ່. ຖ້າສະຫະລັດອາເມລິການີ້ເຮັດໄດ້, ຖ້າເມື່ອໃດລັດຖະບານລາຊະອານາຈັກລາວນີ້ຫາກກັບຄືນມາປົກຄອງປະເທດລາວເໝືອນເດີມ, ເຮົາຈະມີການແລກປ່ຽນສິນຄ້າລະຫວ່າງອາເມລິກາກັບລາວ. ເຫັນບໍ່? ເຂົາຮ້ອງເທຣດ. ແລະ ຂ້າພະເຈົ້າກໍໄດ້ສະເໜີໄປຫຼາຍຢ່າງ, ໂປຣເຈັກຕ່າງໆທີ່ມັນຈະເປັນຜົນປະໂຫຍດທັງສອງຝ່າຍ, ທັງລາວ ແລະ ອາເມລິກາ. ຫຼາກຫຼາຍການທີ່ຂ້າພະເຈົ້າຂຽນໄປ, ແຕ່ການທີ່ສຸດທ້າຍ ຂ້າພະເຈົ້າເວົ້າເຖິງການສຸດທ້າຍ. ຂ້າພະເຈົ້າບອກວ່າປະເທດລາວນີ້ມີນັ້ນມີນີ້, ຂ້າພະເຈົ້າເວົ້າໄປເບິດ. ແລະ ໃນລະຫວ່າງເດືອນໜຶ່ງຜ່ານມານີ້, ພວກທ່ານໄດ້ຍິນຂ່າວນຳກັນ, ທຸກຄົນໄດ້ຍິນຂ່າວນຳກັນວ່າ President Trump ສົ່ງນັກວິໄຈເຂົ້າໄປໃນປະເທດລາວ, ສົ່ງນັກວິໄຈເລື່ອງໂລຫະ ເຂົ້າໄປຄົ້ນຫາແຮ່ແຮ່ທີ່ຂ້າພະເຈົ້າສະເໜີໄປ. ເຫັນບໍ່? ອັນນີ້ເພິ່ນຢາກຊອກເບິ່ງວ່າເຮົາຕົວະເພິ່ນບໍ່? ມັນມີຈິງບໍ່? ໂອເຄ ອັນນີ້ຄືການເພິ່ນເຂົ້າໄປວິໄຈໃນປັດຈຸບັນນີ້. ໄທກໍອອກມາຂ່າວ ເຫັນບໍ່? ວ່າອາເມລິກາຈະໄປລົງທຶນຢູ່ປະເທດລາວນີ້, ສົ່ງນັກວິທະຍາສາດເຂົ້າໄປຄົ້ນຄວ້າເບິ່ງບໍ່ແຮ່, ໄປຊອກຫາທາດແຮ່ທີ່ຂ້າພະເຈົ້າສະເໜີໄປ. ເຫັນບໍ່? ນີ້ຄືການທຳງານຂອງສາມເຫຼົ່າທະຫານກ້າ ເຂົາຮ້ອງ diplomatic ຫຼືວ່າ diplomatic ນະ ໃຊ່ ໃນລະຫວ່າງເຮົາທຳງານຮ່ວມກັນ ມັນຕ້ອງມີການແລກປ່ຽນກັນ. ຄືລັດຖະບານລາວ ພັກຄອມມູນິດທີ່ມັນຍຶດອຳນາດໄປ 50 ປີນີ້ ມັນກໍມີການແລກປ່ຽນກັບແກ້ວ ແຕ່ວ່າລາວບໍ່ໄດ້ຫຍັງຈາກແກ້ວ ແກ້ວຄຸມເບິດ ມັນຈະໄດ້ຫຍັງມັນກໍຊີ້ເອົາ. ລາວບໍ່ໄດ້ຫຍັງຈາກເຈັກ ເຈັກຈະໄດ້ຫຍັງມັນກໍຊີ້ເອົາ. ລາວກໍເລີຍກາຍເປັນປະເທດບໍ່ມີຄວາມໝາຍ. ຄົນລາວນີ້ຕາຍເໝືອນກັບໝາຕາຍຂ້າງຖະໜົນ ບໍ່ມີຄຸນຄ່າ. ລັດຖະບານລາວບໍ່ມີອຳນາດທີ່ຈະໄປປົກປ້ອງຄົນລາວດ້ວຍກັນ. ແຕ່ຖ້າຫາກແກ້ວຕາຍຜູ້ໜຶ່ງ ມັນພິກແຜ່ນດິນຫາໂລດວ່າໃຜເປັນຄາດຕະກອນ. ຄັນເຈັກຕາຍຄົນໜຶ່ງ ມັນພິກແຜ່ນດິນຫາໂລດ ມັນໃຜເປັນຄາດຕະກອນ. ແຕ່ຄົນລາວຕາຍເປັນສິບເປັນຊາວ ມັນບໍ່ຮ້ອນບໍ່ໜາວ ເຫັນບໍ່? ນັ້ນແຫຼະຄືຄວາມດ້ອຍຄ່າຂອງຄວາມເປັນລາວ. ນັ້ນແຫຼະຄືຄວາມດ້ອຍຄ່າຂອງຄວາມເປັນຊາດ. ຂ້າພະເຈົ້າຈຶ່ງອະທິບາຍ ເວົ້າແລ້ວເວົ້າອີກ ລືມໄປລືມມາ ເພື່ອໃຫ້ຄົນລາວເຮົານີ້ຮູ້ຈັກສຳນຶກ ສຳນຶກຂອງຄວາມເປັນລາວ. ລາວເຄີຍຢູ່ເຢັນເປັນສຸກມາຫຼາຍຟ້າຫຼາຍປີ, ແຕ່ໃນ 50 ປີຜ່ານມາ ລາວໄດ້ກາຍເປັນປະເທດທີ່ຍາກຈົນ, ລາວໄດ້ກາຍເປັນປະເທດທີ່ບໍ່ມີຫຍັງໝົດ, ລາວກາຍເປັນປະເທດທີ່ບໍ່ມີປະຊາທິປະໄຕ. ຫຼັງຈາກພວກຜະເດັດການຍຶດອຳນາດໄປໃນວັນທີ 2 ທັນວາ 1975 ພີ່ນ້ອງ ຢາກໃຫ້ພວກທ່ານເຂົ້າໃຈນຳກັນເນາະ. ຂໍຮັບສາຍ. ສະບາຍດີຍາຍເອື້ອຍ. ສະບາຍດີ ສະບາຍດີ. ກະຂໍຖາມສະບາຍດີຜູ້ນຳເນາະ, ກະຂໍຖາມສະບາຍດີຜູ້ທີ່ຮັກຊາດຮັກແຜ່ນດິນ. ດົນນານແລ້ວເນາະ ຂ້ານ້ອຍບໍ່ໄດ້ເຂົ້າໄປຮ່ວມ, ກະທຸກຄົນກະຊິຄິດວ່າ